ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ຫຼື ໄລຍະ 5 ວັນອັນຕະລາຍ ນັບແຕ່ວັນທີ 29 ທັນວາ 2025 ຫາ 2 ມັງກອນ 2026 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 172 ກໍລະນີ, ເພີ່ມຂຶ້ນຈາກປີກາຍສອງກໍລະນີ, ພາຫະນະເປ່ເພ 302 ຄັນ, ຫຼຸດລົງ 13 ກໍລະນີ, ຄົນໄດ້ຮັບບາດເຈັບ 277 ຄົນ, ຫຼຸດລົງສອງຄົນ, ມີຄົນເສຍຊີວິດ 23 ຄົນ, ຍິງແປດຄົນ, ເພີ່ມຂຶ້ນຫົກຄົນ. ສຳລັບຢູ່ນະຄອນຫຼວງວຽງຈັນ, ໄລຍະ 5 ວັນອັນຕະລາຍ ມີອຸບັດຕິເຫດເກີດຂຶ້ນ 39 ກໍລະນີ, ເພີ່ມຂຶ້ນ 19 ກໍລະນີ, ພາຫະນະເປ່ເພ 75 ຄັນ, ເພີ່ມຂຶ້ນ 32 ຄັນ, ຄົນໄດ້ຮັບບາດເຈັບ 49 ຄົນ, ເພີ່ມຂຶ້ນ 26 ຄົນ, ມີຜູ້ເສຍຊີວິດເກົ້າຄົນ, ຍິງສາມຄົນ, ເພີ່ມຂຶ້ນແປດຄົນ. ສຳລັບແຂວງທີ່ເກີດອຸບັດຕິເຫດຫຼາຍກວ່າໝູ່ກໍແມ່ນນະຄອນຫຼວງວຽງຈັນ, ສອງແມ່ນສະຫວັນນະເຂດເນາະ ເກີດຂຶ້ນຢູ່ 23 ລາຍ, ສາມແຂວງວຽງຈັນ 16 ລາຍ, ສີ່ຫຼວງພະບາງ 15, ຫ້າອັດຕະປື 15. ຖືວ່າອັດຕະປືນີ້ກໍເປັນແຂວງພົນລະເມືອງບໍ່ຫຼາຍເນາະ ແຕ່ວ່າໃນນີ້ກໍເຫັນວ່າເກີດອຸບັດຕິເຫດຈຳນວນຫຼາຍຢູ່. ແຂວງທີ່ມີຄົນເສຍຊີວິດຫຼາຍ ກໍຄືໄດ້ຮັບຮູ້ນຳກັນແມ່ນນະຄອນຫຼວງເນາະ ມີເກົ້າຄົນ ເພາະວ່າມີລັກສະນະເສຍຊີວິດເປັນໝູ່ເນາະ ຄືດັ່ງມື້ວັນທີ 29 ເນາະ ອຸບັດຕິເຫດລົດຈັກຕຳທ້າຍລົດບັນທຸກ ເສຍຊີວິດສາມຄົນ ຂີ່ຊ້ອນກັນສອງຄົນເນາະ ທາງຜູ້ຂັບກໍເປັນສາມຄົນນະ. ໃນນັ້ນກໍລົດຍົນຕຳທ້າຍລົດຖີບສອງຄົນ. ແລະ ແຂວງສະຫວັນນະເຂດ ຮອງອັນດັບຕໍ່ມາ ແມ່ນເສຍຊີວິດສີ່ຄົນ, ແຂວງໄຊຍະບູລີ ແຂວງຫຼວງນ້ຳທາ ເສຍຊີວິດສອງຄົນເນາະ ແຂວງລະສອງຄົນ. ນອກນັ້ນຍັງມີອຸດົມໄຊ, ມີບໍ່ແກ້ວ, ຫຼວງພະບາງ, ໄຊສົມບູນ, ຈຳປາສັກ, ເຊກອງ ແຂວງລະໜຶ່ງຄົນ. ໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ຄະນະພັກ, ຄະນະກົມຕຳຫຼວດຈະລາຈອນ ສົມທົບກັບກົມຂົນສົ່ງ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເອົາໃຈໃສ່ລົງຕິດຕາມກວດກາ ແລະ ຊຸກຍູ້ເຈົ້າໜ້າທີ່ຕຳຫຼວດຈະລາຈອນ ທີ່ລົງປະຕິບັດໜ້າທີ່ຢູ່ແຕ່ລະຈຸດກວດກາ. ນອກນີ້, ເຈົ້າໜ້າທີ່ຕຳຫຼວດຈະລາຈອນຍັງມີການໂຄສະນາເຜີຍແຜ່ປູກຈິດສຳນຶກໃຫ້ເຄົາລົບກົດລະບຽບຈະລາຈອນໃນຂອບເຂດທົ່ວປະເທດ, ໂດຍໄດ້ລົງໂຄສະນາຢູ່ໂຮງຮຽນ, ສຳນັກງານ, ອົງການ, ຕາມສາມແຍກ, ສີ່ແຍກ ແລະ ເສັ້ນທາງທີ່ສຳຄັນ, ມີການຕິດປ້າຍໂຄສະນາປູກຈິດສຳນຶກຕາມເສັ້ນທາງ ແລະ ສະຖານທີ່ສຳຄັນຕ່າງໆ ດ້ວຍຄວາມຮັບຜິດຊອບສູງ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ, ພົບເຫັນຜູ້ລະເມີດກົດລະບຽບຈະລາຈອນໃນທົ່ວປະເທດທັງໝົດ 1,177 ຄົນ, ໄດ້ສຶກສາອົບຮົມ 816 ຄົນ. ກໍລະນີລະເມີດຫຼາຍກວ່າໝູ່ ແມ່ນບໍ່ມີໃບອະນຸຍາດຂັບຂີ່ 209 ກໍລະນີ, ບໍ່ໃສ່ໝວກກັນກະທົບ 191 ກໍລະນີ, ບໍ່ມີໃບກວດກາເຕັກນິກ 119 ກໍລະນີ, ດື່ມສິ່ງມຶນເມົາແລ້ວຂັບຂີ່ 20 ກໍລະນີ ແລະ ກໍລະນີອື່ນໆ 639 ກໍລະນີ. ເສັ້ນທາງທີ່ເກີດອຸບັດຕິເຫດເນາະ ໃນຂອບເຂດເສັ້ນທາງເກີດອຸບັດຕິເຫດແມ່ນຂອບເຂດຢູ່ໃນເທດສະບານ ເກີດຈຳນວນຫຼາຍ ມີ 113 ລາຍ ກໍມີຜູ້ເສຍຊີວິດ 18 ຄົນ. ນອກເທດສະບານ 19 ລາຍ ເສຍຊີວິດຫ້າຄົນ. ອັນນັ້ນແມ່ນຖືວ່າຂອບເຂດເສັ້ນທາງທີ່ມັນເກີດອຸບັດຕິເຫດເນາະ. ເສັ້ນທາງຢູ່ໃນນີ້ມີຢູ່ເສັ້ນທາງ 13 ເໜືອຫ້າລາຍ, ເສັ້ນທາງ 13 ໃຕ້ຫົກລາຍ, ແລ້ວກະເສັ້ນທາງຫຼວງຂອງແຂວງ 46 ລາຍ, ເສັ້ນທາງຂອງເມືອງ 29 ລາຍເນາະ. ສາເຫດທີ່ພາໃຫ້ເກີດອຸບັດຕິເຫດຍັງແມ່ນລັກສະນະຄືເກົ່າ, ໂດຍສະເພາະແມ່ນບັນຫາຄວາມໄວເນາະ, ການນຳໃຊ້ຄວາມໄວເກີນນີ້ 59 ກໍລະນີ ຫຼືວ່າຫຼາຍ, ເສຍຊີວິດ 11 ຄົນ. ດື່ມສິ່ງມຶນເມົາ 32 ກໍລະນີ, ເສຍຊີວິດຫ້າຄົນ. ບໍ່ປ່ອຍສິດ 33 ກໍລະນີເນາະ, ເສຍຊີວິດສີ່ຄົນ. ອັນນີ້ແມ່ນສາເຫດທີ່ວ່າພາໃຫ້ເກີດອຸບັດຕິເຫດ. ກໍລະນີພາຫະນະຮ່ວມເກີດອຸບັດຕິເຫດນີ້ ລົດຈັກຕຳລົດຍົນນີ້ 49 ລາຍເນາະ, ມີຜູ້ເສຍຊີວິດສີ່ຄົນ. ລົດຈັກຕຳລົດຈັກນີ້ 43 ລາຍ, ມີຜູ້ເສຍຊີວິດສີ່ຄົນ. ລົດຈັກລົ້ມເອງ ນີ້ມີ 10 ລາຍ ເສຍຊີວິດໜຶ່ງເນາະ. ລົດຈັກຕຳລົດບັນທຸກມີຫົກລາຍ ເສຍຊີວິດສາມ. ສາເຫດຫຼັກທີ່ພາໃຫ້ເກີດອຸບັດຕິເຫດ ແມ່ນມາຈາກການດື່ມສິ່ງມຶນເມົາແລ້ວຂັບລົດ, ໃຊ້ຄວາມໄວເກີນກຳນົດ, ບໍ່ປ່ອຍສິດ, ປ່ຽນທິດທາງ, ບໍ່ຮັບປະກັນ, ຊິງຂຶ້ນໜ້າບໍ່ຮັບປະກັນ, ສະພາບເຕັກນິກລົດ ແລະ ອື່ນໆ. ເວລາເກີດອຸບັດຕິເຫດສ່ວນຫຼາຍເປັນຕອນກາງເວັນ ແລະ ກໍລະນີເກີດອຸບັດຕິເຫດສ່ວນຫຼາຍແມ່ນລົດຈັກຕຳລົດໃຫຍ່ ເຮັດໃຫ້ເສຍຊີວິດເປັນອັນດັບໜຶ່ງ, ຮອງລົງມາແມ່ນລົ້ມເອງ ແລະ ອື່ນໆ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນການຈັດຕັ້ງພັກ, ລັດ ແລະ ເອກະຊົນ ຈົ່ງເປັນເຈົ້າການສຶກສາອົບຮົມ, ແນະນຳໃຫ້ເຄົາລົບກົດຈະລາຈອນ, ຜູ້ຂັບຂີ່ຈົ່ງມີສະຕິໃນເວລາຂັບຂີ່ພາຫະນະ, ຈົ່ງປະຕິບັດກົດຈະລາຈອນຢ່າງເຂັ້ມງວດ, ຫຼຸດຜ່ອນການນຳໃຊ້ຄວາມໄວເກີນກຳນົດ, ດື່ມບໍ່ຂັບ. ສ່ວນຜູ້ປົກຄອງກໍຊ່ວຍແນະນຳຕັກເຕືອນ, ຕິດຕາມລູກຫຼານຂອງຕົນເອງໃນການຂັບຂີ່ພາຫະນະ, ເພາະປັດຈຸບັນຍັງເຫັນມີຫຼາຍນັກຮຽນຂັບຂີ່ລົດຈັກບໍ່ໃສ່ໝວກກັນກະທົບ ແລະ ແລ່ນລົດໄວໃນຕົວເມືອງ. ກຳຄັ້ງນີ້ມີທ່ານ ວີລະວົງ ເລຂາເອກ ພະແນກການເມືອງ ສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສະເຫຼີມ ຄຳແພງວົງ ຮອງປະທານສະມາຄົມທຸລະກິດທ່ອງທ່ຽວລາວ, ທ່ານ ຈູ ຢີປິນ ອຳນວຍການສຳນັກງານຂາຍສາຍການບິນ China Southern Airlines ປະຈຳນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ທ່ານນາງ ໂຈ ຊຸນລີ ຕາງໜ້າສູນວັດທະນະທຳຈີນປະຈຳລາວ ໃຫ້ຮູ້ວ່າ ສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານໂຄສະນາການທ່ອງທ່ຽວຂຶ້ນໃນຄັ້ງນີ້ ເພື່ອເປັນທາງເລືອກໃຫ້ແກ່ນັກທ່ອງທ່ຽວທີ່ມີຈຸດປະສົງຢາກໄປທ່ອງທ່ຽວທີ່ປະເທດຈີນ, ໂດຍສະເພາະໂລກແຫ່ງນ້ຳແຂງ ແລະ ຫິມະໃນລະດູໜາວຂອງປະເທດຈີນ, ຮ່ວມສຳຜັດກັບຄວາມງາມຂອງຫິມະ ທີ່ໃຫ້ຄວາມເພີດເພີນ, ໃຫ້ຄວາມສຸກ ແລະ ສ້າງຄວາມຊົງຈຳອັນແສນງົດງາມຮ່ວມກັນ. ໃນຊຸມປີຜ່ານມາ, ອຸດສາຫະກຳການທ່ອງທ່ຽວນ້ຳແຂງ ແລະ ຫິມະຂອງປະເທດຈີນໄດ້ເຕີບໂຕຢ່າງວ່ອງໄວ. ພື້ນທີ່ຕ່າງໆທົ່ວປະເທດຈີນໄດ້ພັດທະນາແຫຼ່ງທ່ອງທ່ຽວນ້ຳແຂງ ແລະ ຫິມະທີ່ມີເອກະລັກສະເພາະຂອງໃຜລາວ. ພູສານປາຍ ແລະ ຮາບິນ ໃນພາກຕາເວັນອອກສຽງເໜືອຂອງຈີນ, ດ້ວຍທິວທັດຫິມະອັນງົດງາມຕະການຕາ ແລະ ສິ່ງອຳນວຍຄວາມສະດວກທີ່ຫຼາກຫຼາຍ ໃຫ້ກັບການຫຼິ້ນສະກີ ໄດ້ກາຍເປັນສະຖານທີ່ທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ອາເລີໄທ ຂອງແຂວງຊິນຈຽງ ເປັນທີ່ຮູ້ຈັກກັນໃນນາມແຫຼ່ງກຳເນີດການຫຼິ້ນສະກີ. ຢູ່ທີ່ນີ້ສາມາດສຳຜັດກັບຄວາມມ່ວນຊື່ນຂອງນ້ຳແຂງ ແລະ ຫິມະແບບດັ້ງເດີມ ແລະ ບໍລິສຸດທີ່ສຸດ. ພູເຂົາຫິມະມັງກອນຍົກ ທີ່ແຂວງຢູນນານ ໄດ້ເປີດໂອກາດໃຫ້ກັບນັກທ່ອງທ່ຽວຈາກພາກໃຕ້ໄດ້ເພີດເພີນກັບຄວາມເຢັນສົດຊື່ນຂອງນ້ຳແຂງ ແລະ ຫິມະ ທ່າມກາງແສງແດດທີ່ອົບອຸ່ນ. 12 ມັງກອນ 2026 ໂດຍການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ຄະນະນຳຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ອົງການໄອຍະການປະຊາຊົນສູງສຸດ, ອົງການໄອຍະການປະຊາຊົນພາກ, ແຂວງ, ນະຄອນຫຼວງວຽງຈັນ, ອົງການໄອຍະການປະຊາຊົນເຂດ ແລະ ຫ້ອງການໄອຍະການເຂດປະຈຳເມືອງ ພາຍໃນນະຄອນຫຼວງວຽງຈັນ ແລະ ອົງ ເຂົ້າຮ່ວມ. ທ່ານ ບຸນທັນ ບຸນທະວີໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານໄອຍະການປະຊາຊົນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ແລະ ທ່ານນາງ ພອນເພັດ ອຸ່ນແກ້ວ ຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຜ່ານບົດສະຫຼຸບວຽກງານຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນ. ຈາກນັ້ນກອງປະຊຸມໄດ້ຮັບຟັງການປະກອບຄຳຄິດເຫັນ ແລະ ມີເນື້ອໃນຢ່າງເລິກເຊິ່ງ ເປັນຕົ້ນ ຜົນສຳເລັດດ້ານອ່ອນ, ຂໍ້ຄົງຄ້າງ ແລະ ສ່ອງໃຫ້ເຫັນບັນຫາຂໍ້ຄົງຄ້າງ, ສາເຫດຕົ້ນຕໍ ແລະ ວິທີການແກ້ໄຂຢ່າງມີລັກສະນະວິທະຍາສາດ ໃຫ້ຖືກຕ້ອງກັບຕົວຈິງ ແລະ ກົດໝາຍ. ຕົກມາຮອດປີ 2024 ກົດໝາຍວ່າດ້ວຍການດຳເນີນຄະດີແພ່ງກໍໄດ້ປັບປຸງໃໝ່ເນາະ. ສະນັ້ນ ພາລະບົດບາດໃນການຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນນັ້ນເນາະ ໄດ້ເຮັດໜ້າທີ່ສະເພາະແຕ່ເວົ້າເລື່ອງທີ່ຕິດພັນກັບສິນຜົນປະໂຫຍດຂອງລັດ, ຂອງສັງຄົມ, ຂອງເດັກ ແລະ ບຸກຄົນທີ່ບໍ່ມີຄວາມສາມາດທາງດ້ານການປະພຶດ. ສະນັ້ນ ອົງການໄອຍະການປະຊາຊົນສູງສຸດ ຍ້ອນການຊີ້ນຳນຳພາຂອງຄະນະພັກຄະນະນຳ ຈຶ່ງໄດ້ເອົາໃຈໃສ່ ແລະ ຍົກສູງພາລະບົດບາດດັ່ງກ່າວ. ສະນັ້ນ ກອງປະຊຸມດັ່ງກ່າວນີ້ມີຄວາມໝາຍຄວາມສຳຄັນຫຼາຍເນາະ ເພື່ອຮັດແໜ້ນ ເລື່ອງການຈັດຕັ້ງປະຕິບັດໜ້າທີ່ວຽກງານຂອງໄອຍະການປະຊາຊົນໃນຂອບເຂດທົ່ວປະເທດເນາະ ໃຫ້ຍົກສູງພາລະບົດບາດໃນເຮັດໜ້າທີ່ດັ່ງກ່າວນີ້ເນາະ. ສຳລັບມະຕິກອງປະຊຸມໃຫຍ່ທິດທາງແຜນການປີ 2026 ນີ້ເນາະ ທາງກົມກວດກາຄ້າຍຄຸ້ມຄອງການສ້າງກໍຈະໄດ້ເອົາໄປຜັນຂະຫຍາຍເຂົ້າໃນວຽກງານປະຈຳໃນປີ 2026 ຊຶ່ງຈະມີການແບ່ງວຽກແບ່ງງານ ເຮັດເປັນສ້າງເປັນແຜນການ ເຮັດເປັນກິດຈະກຳລະອຽດ ແລະ ແບ່ງອຳນາດໃຫ້ອົງການໄອຍະການປະຊາຊົນຂັ້ນທ້ອງຖິ່ນເປັນເຈົ້າການດ້ວຍຕົນເອງ ຫັນເຂົ້າສູ່ທັນສະໄໝເທື່ອລະກ້າວ. ພ້ອມກັນນີ້ກໍໃຫ້ອົງການໄອຍະການຂັ້ນລຸ່ມນັ້ນເປັນເສນາທິການໃຫ້ອົງການໄອຍະການປະຊາຊົນສູງສຸດຢ່າງແຂງແຮງ. ອັນນີ້ແມ່ນຄຳເຫັນ. ໃນຕອນທ້າຍຂອງກອງປະຊຸມ, ທ່ານປະທານກອງປະຊຸມໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ພະນັກງານໄອຍະການທຸກຂັ້ນເອົາໃຈໃສ່ໃນຫຼາຍປະເດັນສຳຄັນ ເພື່ອຍົກສູງບົດບາດຂອງອົງການໄອຍະການ ເປັນຕົ້ນແມ່ນ ຮີບຮ້ອນຜັນຂະຫຍາຍຜົນສຳເລັດຂອງກອງປະຊຸມໃຫ້ກາຍເປັນໂຄງການລະອຽດ, ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ມີຄວາມຈົງຮັກພັກດີ, ສັດຊື່, ບໍລິສຸດ ແລະ ເດັດດ່ຽວ, ຕ້ານປາກົດການຫຍໍ້ທໍ້, ສຸມໃສ່ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ສ້າງ ແລະ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ກົດໝາຍວ່າດ້ວຍຫຼັກຖານ, ສ້າງກົນໄກໃຫ້ປະຊາຊົນເຂົ້າເຖິງການບໍລິການທາງກົດໝາຍໄດ້ສະດວກຂຶ້ນ ແລະ ປະສານງານກັບພາກສ່ວນທີ່ກ່ຽວຂ້ອງຢ່າງກົມກຽວ, ຈົ່ງພ້ອມກັນພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝ. ທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາທ່ານປະທານ, ຮອງປະທານຄະນະກຳມະການປົກຄອງບັນດາແຂວງ, ຜູ້ຕາງໜ້າອົງການຈັດຕັ້ງພັກລັດທຽບເທົ່າກະຊວງ, ສູນກາງແນວລາວສ້າງຊາດ, ສະພາແຫ່ງຊາດ, ອົງການຕຸລາການ, ສະຫະພັນນັກຮົບເກົ່າ, ບັນດາອົງການຈັດຕັ້ງມະຫາຊົນຂັ້ນສູນກາງ, ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ກອງປະຊຸມລັດຖະບານເປີດກວ້າງຄັ້ງນີ້ ໄດ້ພ້ອມກັນຄົ້ນຄວ້າປຶກສາຫາລື ແລະ ປະກອບຄຳເຫັນດ້ວຍຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບສູງ ຕໍ່ຫົວຂໍ້ສຳຄັນເຊັ່ນ ບົດລາຍງານການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນຕະຫຼອດໄລຍະໜຶ່ງສະໄໝຜ່ານມາ ແລະ ວຽກຈຸດສຸມພົ້ນເດັ່ນປີ 2025 ແລະ ສະເໜີແຜນວຽກຈຸດສຸມປີ 2026 ແລະ ຄາດຄະເນແຜນ 5 ປີຕໍ່ໜ້າຂອງລັດຖະບານ, ລາຍງານຄວາມຄືບໜ້າການຈັດຕັ້ງຜັນຂະຫຍາຍມະຕິວ່າດ້ວຍສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024 ແລະ ຜ່ານຮ່າງມະຕິວ່າດ້ວຍການແບ່ງປັນຄວາມຮັບຜິດຊອບໃນການຈັດຕັ້ງປະຕິບັດວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບປັບປຸງຄື ຮ່າງດຳລັດວ່າດ້ວຍການກຳນົດໜ້າວຽກ ແລະ ແບ່ງປັນຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026 ແລະ ແຜນການແກ້ໄຂຜົນການກວດກາກວດສອບ, ລາຍງານບັນດາໂຄງການທີ່ສຳຄັນຈຳນວນໜຶ່ງຄື ການອອກແບບ, ກໍ່ສ້າງ, ລະດົມທຶນ ແລະ ດຳເນີນກິດຈະການ ໂຄງການທາງລົດໄຟລາວ-ຫວຽດນາມຊ່ວງທີ 1 ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ໝູ່ເກຍ ຊາຍແດນລາວ-ຫວຽດນາມ, ໄລຍະທາງ 147 ກິໂລແມັດ ໃນຮູບແບບກໍ່ສ້າງ, ດຳເນີນງານ ແລະ ມອບໂອນ BOT, ລວມທັງຜົນການເຈລະຈາສັນຍາສຳປະທານ CA ຂອງໂຄງການດັ່ງກ່າວ, ສະເໜີແຜນບຸລິມະສິດໃນການກໍ່ສ້າງ ແລະ ປັບປຸງເສັ້ນທາງໃນປີ 2026, ໂຄງການທາງດ່ວນ, ພ້ອມທັງສະເໜີກົນໄກ ແລະ ວິທີຈັດຕັ້ງປະຕິບັດຕົວຈິງ, ສະເໜີແຜນປະຕິບັດຕົວຈິງໃນການຫັນການເກັບລາຍຮັບເປັນທັນສະໄໝສຳລັບປີ 2026. ໃນໂອກາດນີ້ ທ່ານນາຍົກລັດຖະມົນຕີໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ ເປັນກອງປະຊຸມລັດຖະບານເປີດກວ້າງຄັ້ງສຸດທ້າຍຂອງລັດຖະບານຊຸດທີ 9 ແລະ ກໍເປັນກອງປະຊຸມລັດຖະບານເປີດກວ້າງຄັ້ງທຳອິດ ທີ່ໄດ້ປະຊຸມຮ່ວມກັບບັນດາທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງໃນຂອບເຂດທົ່ວປະເທດ. ທັງໄຂຂຶ້ນໃນທ່າມກາງບັນຍາກາດທີ່ຫາກໍ່ສຳເລັດການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ການສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຜົນສຳເລັດຢ່າງຈົບງາມ. ນອກນັ້ນ, ໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ເຄັ່ງຮ້ອນ ແລະ ສັບສົນ, ໂດຍສະເພາະແມ່ນຄວາມຂັດແຍ່ງທາງດ້ານການທະຫານ, ເສດຖະກິດ, ການຄ້າ, ບັນຫາຊາຍແດນ ແລະ ອື່ນໆ. ເຊິ່ງບັນຫາເຫຼົ່ານີ້ຍັງຈະສືບຕໍ່ເປັນສິ່ງທ້າທາຍ ແລະ ອາດສ້າງຜົນກະທົບຕໍ່ຊີວິດ ແລະ ຊັບສິນຂອງປະຊາຊົນຢູ່ຫຼາຍປະເທດ, ທັງເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງຈະສືບຕໍ່ເພີ່ມຄວາມຜັນຜວນ ແລະ ມີຜົນກະທົບເປັນວົງກວ້າງຕື່ມ, ຈາກສະພາບດັ່ງກ່າວ, ປະເທດເຮົາກໍໄດ້ຮັບຜົນກະທົບຈຳນວນໜຶ່ງຕໍ່ການຈັດຕັ້ງປະຕິບັດວຽກງານຂອງລັດຖະບານ, ໂດຍສະເພາະປີ 2026 ເປັນປີເລີ່ມຕົ້ນປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ສະນັ້ນ, ຈະຕ້ອງໄດ້ສືບຕໍ່ສຸມໃສ່ຕິດຕາມຢ່າງໃກ້ຊິດໃນການແກ້ໄຂບັນຫາທີ່ເກີດຂຶ້ນ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ໃນໂອກາດກ່າວໄຂກອງປະຊຸມ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຈົ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງຕໍ່ບັນຫາຫົວຂໍ້ທີ່ນຳມາພິຈາລະນາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ ແລະ ມີທາງອອກທີ່ຈະແຈ້ງຊັດເຈນ, ເພື່ອເຮັດໃຫ້ກອງປະຊຸມຄັ້ງນີ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້. ແນໃສ່ເຮັດໃຫ້ຜົນຂອງກອງປະຊຸມໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ. ກອງປະຊຸມຈະດຳເນີນເປັນເວລາ 2 ວັນຈຶ່ງຈະສຳເລັດ. ໃນສະພາບການໂລກທີ່ມີການຜັນແປຢ່າງໄວວາ ແລະ ມີສິ່ງທ້າທາຍຫຼາຍ, ພັກຄອມມູນິດຫວຽດນາມໄດ້ວາງບັນດານະໂຍບາຍຍຸດທະສາດທີ່ສຳຄັນ ເພື່ອຮັບໃຊ້ການພັດທະນາປະເທດຊາດ, ໂດຍໄດ້ຕັ້ງໜ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ ໄດ້ຮັບຜົນສຳເລັດຢ່າງໜ້າເພິ່ງພໍໃຈ. ຜົນສຳເລັດທີ່ພົ້ນເດັ່ນແມ່ນການຮັກສາສະຖຽນລະພາບເສດຖະກິດມະຫາພາກ, ການຄວບຄຸມອັດຕາເງິນເຟີ້, ໜີ້ສາທາລະນະ ແລະ ການຂາດດຸນງົບປະມານໄດ້ຢ່າງມີປະສິດທິພາບ. ດຸນການຄ້າເກີນດຸນໃນລະດັບສູງຢ່າງຕໍ່ເນື່ອງ, ອັດຕາການເຕີບໂຕ GDP ສະເລ່ຍໄລຍະ 2021 ຫາ 2025 ບັນລຸປະມານ 6.3 ສ່ວນຮ້ອຍຕໍ່ປີ. ຄາດຄະເນ GDP ໃນປີ 2025 ຈະບັນລຸໄດ້ຫຼາຍກວ່າ 510 ຕື້ໂດລາສະຫະລັດ, ເພີ່ມຂຶ້ນ 1.47 ເທົ່າ ທຽບໃສ່ປີ 2020 ແລະ ລາຍຮັບສະເລ່ຍຕໍ່ຫົວຄົນປະມານ 5,000 ໂດລາສະຫະລັດ, ເຮັດໃຫ້ຫວຽດນາມກາຍເປັນປະເທດທີ່ມີລາຍຮັບສະເລ່ຍສູງ. ໂຄງສ້າງເສດຖະກິດຫັນປ່ຽນໄປໃນທາງບວກຕາມທິດທັນສະໄໝ, ໂດຍມີອັດຕາສ່ວນຂອງອຸດສາຫະກຳ ແລະ ການບໍລິການເພີ່ມຂຶ້ນ. ຫຼາຍໂຄງການ ແລະ ອົງການຈັດຕັ້ງເສດຖະກິດທີ່ອ່ອນແອໄດ້ຮັບການແກ້ໄຂ, ໂຄງລ່າງພື້ນຖານໄດ້ຮັບການລົງທຶນຢ່າງເປັນລະບົບ, ການພັດທະນາຂະແໜງເສດຖະກິດເອກະຊົນໄດ້ຮັບການສ້າງເງື່ອນໄຂໃຫ້ມີການຂະຫຍາຍຕົວ, ກາຍເປັນກຳລັງຂັບເຄື່ອນທີ່ສຳຄັນຂອງພື້ນຖານເສດຖະກິດ, ການພັດທະນາວັດທະນະທຳສັງຄົມ ແລະ ຊັບພະຍາກອນມະນຸດ ກໍໄດ້ຮັບໝາກຜົນທີ່ສຳຄັນ ແລະ ມີຄວາມກ້າວໜ້າຫຼາຍດ້ານ. ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກສູງຂຶ້ນຢ່າງຕໍ່ເນື່ອງ, ການພັດທະນາຊັບພະຍາກອນມະນຸດໄດ້ຮັບການເອົາໃຈໃສ່ປະຕິບັດຢ່າງແທ້ຈິງ. ດັດຊະນີການພັດທະນາຊັບພະຍາກອນມະນຸດ HDI ບັນລຸ 0.766 ເພີ່ມຂຶ້ນ 14 ອັນດັບ, ນອນໃນກຸ່ມອັນດັບສູງ. ດັດຊະນີຄວາມສຸກທົ່ວໂລກເພີ່ມຂຶ້ນ 33 ອັນດັບ, ຈັດຢູ່ອັນດັບທີ 46 ໃນຈຳນວນ 143 ປະເທດ. ການສຶກສາໄດ້ຮັບການປ່ຽນແປງໃໝ່ໂດຍພື້ນຖານ, ວິທະຍາສາດ, ເຕັກໂນໂລຊີ, ປັນຍາປະດິດ ແລະ ການຫັນເປັນດິຈິຕອນ ໄດ້ຮັບການຊຸກຍູ້. ອັດຕາຄວາມທຸກຍາກຫຼຸດລົງຢ່າງແຂງແຮງ ຈາກ 4.4 ສ່ວນຮ້ອຍໃນປີ 2021 ມາເປັນ 1.3 ສ່ວນຮ້ອຍໃນປີ 2025 ບັນລຸຄາດໝາຍ, ບໍ່ມີໃຜຖືກຖິ້ມໄວ້ຂ້າງຫຼັງ. ລະບົບສາທາລະນະສຸກໄດ້ຮັບການພັດທະນາຢ່າງຕັ້ງໜ້າ, ຄວບຄຸມພະຍາດລະບາດຕ່າງໆໄດ້ຢ່າງມີປະສິດທິພາບ ແລະ ເປັນເຈົ້າຂອງເຕັກໂນໂລຊີການແພດທີ່ທັນສະໄໝ, ປະກັນໄພສຸຂະພາບກວມເອົາ 95.2 ສ່ວນຮ້ອຍຂອງພົນລະເມືອງ ແລະ ອາຍຸຍືນສະເລ່ຍບັນລຸ 74.8 ປີ. ຫວຽດນາມໄດ້ສະແດງໃຫ້ເຫັນເຖິງຄວາມເຂັ້ມແຂງ, ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດ ໄດ້ຮັບການຮັກສາໄວ້ຢ່າງໝັ້ນຄົງ. ພັກ ແລະ ລັດໄດ້ສຸມໃສ່ການລົງທຶນກໍ່ສ້າງກອງທັບປະຊາຊົນ ແລະ ປ້ອງກັນຄວາມສະຫງົບປະຊາຊົນໃຫ້ມີລັກສະນະປະຕິວັດ, ເປັນແບບແຜນ, ທັນສະໄໝ ແລະ ມີຄວາມຊຳນານງານ, ປະຕິບັດແນວທາງການຕ່າງປະເທດ, ເອກະລາດ, ເປັນເຈົ້າຕົນເອງ, ສັນຕິພາບ, ມິດຕະພາບ, ການຮ່ວມມື ແລະ ການພັດທະນາຢ່າງສະເໝີຕົ້ນສະເໝີປາຍ, ເຊິ່ງໄດ້ປະກອບສ່ວນເຂົ້າໃນການຮັກສາສະພາບແວດລ້ອມແຫ່ງສັນຕິພາບ ແລະ ເປີດກວ້າງທ່າສະໜາມແຫ່ງການພັດທະນາໃໝ່ໃຫ້ແກ່ປະເທດຊາດ. ວຽກງານການກໍ່ສ້າງ ແລະ ປັບປຸງພັກ ແລະ ລັດ ກໍໄດ້ບັນລຸໝາກຜົນ. ກົດລະບຽບຂອງພັກໄດ້ຮັບການປະຕິບັດຢ່າງເຂັ້ມງວດ, ການຕ້ານການສໍ້ລາດບັງຫຼວງ, ການຟຸມເຟືອຍ ແລະ ປາກົດການຫຍໍ້ທໍ້ຕ່າງໆ ໄດ້ຮັບການຊຸກຍູ້ດ້ວຍຄວາມມຸ່ງໝັ້ນທາງດ້ານການເມືອງທີ່ສູງສົ່ງ, ໂດຍບໍ່ມີເຂດຫ້າມ ຫຼື ຂໍ້ຍົກເວັ້ນ. ວິທີການນຳພາ ແລະ ກຳອຳນາດຂອງພັກ ສືບຕໍ່ໄດ້ຮັບການປ່ຽນແປງໃໝ່ຕາມທິດວິທະຍາສາດ, ປະຊາທິປະໄຕ, ມີປະສິດທິພາບ ແລະ ປະສິດທິຜົນ. ລັດແຫ່ງກົດໝາຍສັງຄົມນິຍົມຫວຽດນາມຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອປະຊາຊົນ ແມ່ນນັບມື້ນັບມີຄວາມເຂັ້ມງວດ, ຮອບດ້ານ ແລະ ກົມກຽວກວ່າເກົ່າ. ກົງຈັກການຈັດຕັ້ງຂອງລັດໄດ້ຮັບການຈັດວາງຕາມທິດກະທັດຮັດ, ເຂັ້ມແຂງ, ມີສະມັດຕະພາບ ແລະ ປະສິດທິຜົນ ແຕ່ສູນກາງລົງຮອດທ້ອງຖິ່ນ, ໂດຍສະເພາະແມ່ນໄດ້ຈັດຕັ້ງອຳນາດການປົກຄອງຂັ້ນສູນກາງ ແລະ ທ້ອງຖິ່ນສອງຂັ້ນ, ຂັ້ນແຂວງ ແລະ ຂັ້ນທ້ອງຖິ່ນຕາແສງ ເປັນຄັ້ງທຳອິດ, ເຊິ່ງໄດ້ຫຼຸດຜ່ອນໜ່ວຍງານລົງຢ່າງຫຼວງຫຼາຍ. ໝາກຜົນເຫຼົ່ານີ້ໄດ້ຢັ້ງຢືນເຖິງຄວາມເປັນເອກະພາບ, ຄວາມເຫັນດີເຫັນພ້ອມ ແລະ ຄວາມມຸ່ງໝັ້ນອັນສູງສົ່ງຂອງທົ່ວພັກ, ທົ່ວປວງຊົນ ແລະ ທົ່ວລະບົບການເມືອງ ໃນການກໍ່ສ້າງພັກຄອມມູນິດຫວຽດນາມໃຫ້ປອດໃສ, ເຂັ້ມແຂງ, ເຊິ່ງໄດ້ຮັບການສະໜັບສະໜູນ ແລະ ຕີລາຄາສູງຈາກພະນັກງານ, ສະມາຊິກພັກ ແລະ ປະຊາຊົນ. ນີ້ຄືພາບລວມຂອງຄວາມສຳເລັດທີ່ຫວຽດນາມໄດ້ບັນລຸພາຍໃຕ້ການນຳພາຂອງພັກຄອມມູນິດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະໄຂຂຶ້ນຢ່າງເປັນທາງການໃນວັນທີ 19 ຫາ 25 ມັງກອນ 2026 ໃນຫົວຂໍ້ ພາຍໃຕ້ທຸງໄຊອັນສະຫງ່າລາສີຂອງພັກ, ສຸມທຸກກຳລັງກາຍ, ກຳລັງໃຈ, ປະຕິບັດບັນດາເປົ້າໝາຍພັດທະນາປະເທດຊາດຈົນເຖິງປີ 2030 ໃຫ້ສຳເລັດຜົນ, ເປັນເຈົ້າຕົນເອງທາງດ້ານຍຸດທະສາດ, ກຸ້ມຕົນເອງ, ໝັ້ນໃຈ, ກ້າວຂຶ້ນຢ່າງແຂງແຮງໃນສັກກະລາດແຫ່ງການບືນຕົວຂຶ້ນຂອງຊາດ ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ສີວິໄລ ແລະ ຄວາມຜາສຸກ, ກ້າວຂຶ້ນສູ່ລັດທິສັງຄົມນິຍົມຢ່າງໜັກແໜ້ນ. ຫົວຂໍ້ນີ້ສະແດງໃຫ້ເຫັນເຖິງຄວາມເປັນເອກະພາບທາງດ້ານແນວຄິດ ແລະ ການກະທຳ, ຊຸກຍູ້ຄວາມເຊື່ອໝັ້ນ, ຢັ້ງຢືນທາດແທ້, ພູມປັນຍາຂອງພັກ ແລະ ຄວາມເຂັ້ມແຂງທົ່ວຊາດ, ພ້ອມທັງມີຄວາມໝາຍສຳຄັນຕໍ່ການກຳນົດທິດທາງການພັດທະນາຂອງຫວຽດນາມໃນໄລຍະໃໝ່. ກອງປະຊຸມຄັ້ງນີ້ເປັນບາດກ້າວບຸກທະລຸ ແລະ ເປັນຂີດໝາຍພິເສດທີ່ສຳຄັນໃນເສັ້ນທາງການພັດທະນາປະເທດຊາດ, ໄຂຂຶ້ນໃນຊ່ວງເວລາທີ່ຫວຽດນາມກຳລັງມານະພະຍາຍາມປະຕິບັດບັນດາຄາດໝາຍ, ແນວທາງ, ໜ້າທີ່ທີ່ໄດ້ກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 13 ໃຫ້ມີໄຊ. ພິເສດ, ກອງປະຊຸມຄັ້ງນີ້ຍັງຕິດພັນກັບການສະຫຼຸບ 40 ປີແຫ່ງການດຳເນີນພາລະກິດປ່ຽນແປງໃໝ່ ແລະ ສະເຫຼີມສະຫຼອງ 96 ປີແຫ່ງວັນສ້າງຕັ້ງພັກຄອມມູນິດຫວຽດນາມ 3 ກຸມພາ 1930 ຫາ 3 ກຸມພາ 2026 ພ້ອມທັງໃຫ້ເຫັນເຖິງການເຕົ້າໂຮມກຳລັງ ແລະ ທິດທາງຂອງປະເທດຊາດ ໃນການສືບຕໍ່ຊຸກຍູ້ພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ໂດຍມີເປົ້າໝາຍສູງສຸດແມ່ນການປະຕິບັດຄາດໝາຍພັດທະນາປະເທດຊາດໃຫ້ມີໄຊຮອດປີ 2030 ເມື່ອພັກຄອມມູນິດຫວຽດນາມຄົບຮອບ 100 ປີແຫ່ງການສ້າງຕັ້ງ 1930 ຫາ 2030 ແລະ ກ້າວໄປເຖິງການຫັນວິໄສທັດຮອດປີ 2045 ໃຫ້ປາກົດຜົນເປັນຈິງ, ເຊິ່ງເປັນການສະເຫຼີມສະຫຼອງ 100 ປີແຫ່ງການສ້າງຕັ້ງປະເທດສາທາລະນະລັດສັງຄົມນິຍົມຫວຽດນາມ 1945 ຫາ 2045. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຍັງໄດ້ວາງທິດທາງຈຸດສຸມ, ໜ້າທີ່ຈຸດສຸມ ແລະ ບາດກ້າວເດີນໃນໜ້າທີ່, ໂດຍຈຸດໝາຍຫຼັກການແມ່ນຮັກສາສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບໃຫ້ໝັ້ນຄົງ, ພັດທະນາປະເທດຊາດໃຫ້ໄວ ແລະ ຍືນຍົງ, ພ້ອມທັງປົກປັກຮັກສາປະເທດຊາດໃຫ້ໝັ້ນຄົງທະນົງແກ່ນ. ນອກຈາກນີ້ ຍັງເນັ້ນໜັກເຖິງການປັບປຸງ ແລະ ຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ຮອບດ້ານ, ກຸ້ມຕົນເອງທາງດ້ານຍຸດທະສາດ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ກ້າວຂຶ້ນຢ່າງແຂງແຮງໃນສະຕະວັດໃໝ່ຂອງຊາດ. ເປົ້າໝາຍຮອດປີ 2030 ແມ່ນການກາຍເປັນປະເທດທີ່ກຳລັງພັດທະນາທີ່ມີອຸດສາຫະກຳທັນສະໄໝ, ມີລາຍຮັບສະເລ່ຍສູງ ແລະ ຫັນວິໄສທັດຮອດປີ 2045 ໃຫ້ກາຍເປັນຈິງ, ເພື່ອເປັນປະເທດທີ່ພັດທະນາ ແລະ ມີລາຍຮັບສູງ, ເພື່ອປະເທດຫວຽດນາມທີ່ມີສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ຮຸ່ງເຮືອງສີວິໄລ, ມີວັດທະນະທຳ, ມີຄວາມຜາສຸກ, ກ້າວຂຶ້ນຢ່າງໜັກແໜ້ນ ຂຶ້ນສູ່ລັດທິສັງຄົມນິຍົມ, ສູ້ຊົນໃຫ້ບັນລຸອັດຕາເງິນເຕີບໂຕຂອງ GDP ສະເລ່ຍໃນໄລຍະ 2026 ຫາ 2030 ໃຫ້ໄດ້ 10 ສ່ວນຮ້ອຍຕໍ່ປີຂຶ້ນໄປ, GDP ສະເລ່ຍຕໍ່ຫົວຄົນຮອດປີ 2030 ໃຫ້ບັນລຸປະມານ 8,500 ໂດລາສະຫະລັດ, ດັດຊະນີການພັດທະນາຊັບພະຍາກອນມະນຸດ HDI ໃຫ້ບັນລຸປະມານ 0.78. ກອງປະຊຸມຍັງໄດ້ກຳນົດຫົກໜ້າທີ່ຈຸດສຸມ ແລະ ສາມບາດກ້າວບຸກທະລຸຍຸດທະສາດ ເພື່ອເປັນທິດທາງໃນການພັດທະນາປະເທດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ນີ້ ເປັນຈຸດຕັດສິນຕໍ່ອະນາຄົດການພັດທະນາຂອງຫວຽດນາມ, ໂດຍມີແນວທາງທີ່ຊັດເຈນ ແລະ ເປົ້າໝາຍສູ່ການເປັນປະເທດທີ່ພັດທະນາ ແລະ ມີລາຍຮັບສູງພາຍໃນປີ 2045 ພ້ອມທັງຮັກສາຄຸນຄ່າສັງຄົມນິຍົມໄວ້ຢ່າງໜັກແໜ້ນ. ໃນກິດຈະກຳຄັ້ງນີ້, ນັກຮຽນໄດ້ຮັບຊົມຮູບເງົາສາລະຄະດີກ່ຽວກັບບັນດາກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມໃນໄລຍະຜ່ານມາ, ພ້ອມທັງຜົນສຳເລັດອັນພົ້ນເດັ່ນໃນການພັດທະນາປະເທດຊາດ. ຜ່ານພາບເຫດການທີ່ສຳຄັນຕ່າງໆ ໄດ້ຊ່ວຍໃຫ້ຄົນລຸ້ນໜຸ່ມໄດ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບເສັ້ນທາງແຫ່ງການເຕີບໃຫຍ່ຂະຫຍາຍຕົວຂອງຫວຽດນາມ, ທັງເປັນການປຸກລະດົມຄວາມພາກພູມໃຈ ແລະ ຍົກສູງຄວາມຮັບຜິດຊອບໃນການສຶກສາຮ່ຳຮຽນ. Qua bài học ngày hôm nay thì cháu ຜ່ານບົດຮຽນມື້ນີ້, ນ້ອງໄດ້ມີຄວາມຮູ້ສຶກເພີ່ມເຕີມກ່ຽວກັບຜົນສຳເລັດຂອງປະເທດຫວຽດນາມໃນຫຼາຍຂົງເຂດ, ເປັນຕົ້ນແມ່ນເສດຖະກິດ, ວັດທະນະທຳ ແລະ ການຕ່າງປະເທດ. ໃນນາມຄົນຮຸ່ນໜຸ່ມ, ນ້ອງມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຈະຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງ, ຮັກສາເອກະລັກວັດທະນະທຳອັນດີງາມຂອງຊາດ, ເພື່ອປະກອບສ່ວນສ້າງສາປະເທດຊາດໃຫ້ຮຸ່ງເຮືອງສີວິໄລໃນອະນາຄົດ. ກິດຈະກຳນີ້ຈະຊ່ວຍໃຫ້ນ້ອງເຂົ້າໃຈຢ່າງຈະແຈ້ງກ່ຽວກັບປະຫວັດສາດ ແລະ ບົດບາດການນຳພາຂອງພັກຄອມມູນິດຫວຽດນາມ ທີ່ມີຕໍ່ການພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ນ້ອງຮູ້ສຶກພາກພູມໃຈຫຼາຍທີ່ໄດ້ເກີດເປັນລູກຫຼານຊາວຫວຽດນາມ. ສຳລັບນັກຮຽນທີ່ກຳລັງຈະຈົບການສຶກສາສາຍສາມັນ, ກິດຈະກຳນອກຫຼັກສູດໃນຄັ້ງນີ້ມີຄວາມໝາຍອັນເລິກເຊິ່ງ, ເພາະເປັນການຊ່ວຍຮຽນຮູ້ອຸດົມການ, ບຳລຸງສ້າງຄວາມມຸ່ງຫວັງ ແລະ ເສີມສ້າງຄວາມເຊື່ອໝັ້ນໃຫ້ແກ່ພວກເຂົາເຈົ້າໃນການກ້າວສູ່ໄລຍະໃໝ່ຂອງຊີວິດ. Em cảm thấy rằng là những cái ຜົນສຳເລັດອັນຍິ່ງໃຫຍ່ຂອງປະເທດຊາດບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ແມ່ນມາຈາກເຫື່ອແຮງຄວາມພະຍາຍາມ ແລະ ການເສຍສະຫຼະຂອງຄົນຮຸ່ນກ່ອນ. ສິ່ງນີ້ໄດ້ກາຍເປັນແຮງຊຸກຍູ້ໃຫ້ນ້ອງມີຄວາມຕັ້ງໃຈຮ່ຳຮຽນ, ຝຶກຝົນຫຼໍ່ຫຼອມຄຸນສົມບັດ ເພື່ອຈະນຳເອົາຄວາມຮູ້ຄວາມສາມາດໄປປະກອບສ່ວນສ້າງສາປະເທດຊາດໃຫ້ມີຄວາມເຂັ້ມແຂງ ແລະ ສີວິໄລ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຖືເປັນບາດກ້າວບຸກທະລຸ ແລະ ເປັນຈຸດລ້ຽວທີ່ສຳຄັນໃນການພັດທະນາປະເທດຊາດ. ນີ້ບໍ່ພຽງແຕ່ເປັນເຫດການທາງການເມືອງທີ່ມີຄວາມໝາຍຍຸດທະສາດເທົ່ານັ້ນ, ແຕ່ເປັນການເຕົ້າໂຮມຄວາມສາມັກຄີ, ຄວາມມຸ່ງຫວັງ ແລະ ເຈດຈຳນົງຂອງທົ່ວສັງຄົມໃນຍຸກໃໝ່, ທັງເປັນໂອກາດໃຫ້ປະຊາຊົນຫວຽດນາມຢູ່ຕ່າງປະເທດໄດ້ຮ່ວມກັນຕິດຕາມການເຄື່ອນໄຫວຂອງບ້ານເກີດເມືອງນອນ ທີ່ນັບມື້ມີການເຊື່ອມໂຍງສາກົນຢ່າງເລິກເຊິ່ງ. Việc tổ chức tìm hiểu về Đại hội Đảng cho học sinh. ການຈັດກິດຈະກຳໃຫ້ນັກຮຽນໄດ້ຮຽນຮູ້ກ່ຽວກັບກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມ ແມ່ນຮູບແບບການສຶກສາທີ່ສົມບູນແບບ, ໂດຍການເຊື່ອມໂຍງທິດສະດີເຂົ້າກັບຕົວຈິງ. ຈຸດປະສົງແມ່ນເພື່ອຍົກສູງຄວາມຮັບຮູ້ທາງດ້ານການເມືອງ, ປູກຝັງຄວາມຮັກຊາດ ແລະ ຄວາມເຊື່ອໝັ້ນຕໍ່ການນຳພາຂອງພັກ. ຜ່ານກິດຈະກຳນີ້ ຍັງໄດ້ຊ່ວຍປຸກລະດົມຄວາມພາກພູມໃຈໃນຄວາມເປັນຊາດ, ສ້າງຈິດສຳນຶກ ແລະ ຄວາມຮັບຜິດຊອບຂອງຄົນຮຸ່ນໜຸ່ມ ໃຫ້ມີຄວາມຕັ້ງໃຈສຶກສາຮ່ຳຮຽນເພື່ອອະນາຄົດ. ກິດຈະກຳດັ່ງກ່າວບໍ່ພຽງແຕ່ເປັນການຖ່າຍທອດຄວາມຮູ້ທາງດ້ານປະຫວັດສາດເທົ່ານັ້ນ, ແຕ່ຍັງເປັນການສ້າງສາຍໃຍຄວາມຜູກພັນຂອງຄົນລຸ້ນໜຸ່ມທີ່ມີຕໍ່ບ້ານເກີດເມືອງນອນຂອງຕົນ, ເຖິງແມ່ນວ່າຈະດຳລົງຊີວິດ ແລະ ກຳລັງຮ່ຳຮຽນຢູ່ຕ່າງປະເທດກໍຕາມ. ພິທີດັ່ງກ່າວຈັດຂຶ້ນຕອນແລງວັນທີ 14 ມັງກອນ 2026 ທີ່ສະໜາມກິລາແຂວງອຸດົມໄຊ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາການນຳພັກລັດຂັ້ນແຂວງ, ເມືອງ, ພ້ອມດ້ວຍແຂກຖືກເຊີນຈາກສາທາລະນະລັດປະຊາຊົນຈີນ, ແຂວງຊຽງໃໝ່, ລາຊະອານາຈັກໄທ ແລະ ຕະຫຼອດຮອດປະຊາຊົນບັນດາເຜົ່າເຂົ້າຮ່ວມ. ທ່ານນາງ ອຳໄພວອນ ປັນຍາລັກ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງອຸດົມໄຊ ໄດ້ຂຶ້ນລາຍງານຜົນການກະກຽມຈັດງານຄັ້ງນີ້ ເພື່ອເປັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ຕິດພັນກັບການຜັນຂະຫຍາຍຍຸດທະສາດພັດທະນາໃຫ້ປາກົດຜົນເປັນຈິງ, ກໍຄືແຜນການຈັດງານບຸນປະເພນີບັນດາເຜົ່າທີ່ໄດ້ຈັດຂຶ້ນໃນແຕ່ລະປີ, ເຊິ່ງປີນີ້ຈັດຂຶ້ນເປັນປີທີ 3. ຄະນະກຳມະການປົກຄອງແຂວງໄດ້ສົມທົບກັບບໍລິສັດ CNP, ພາກສ່ວນຕ່າງໆທີ່ກ່ຽວຂ້ອງ ແລະ ປະຊາຊົນບັນດາເຜົ່າ ໄດ້ຫ້າງຫາກະກຽມ ເລີ່ມແຕ່ເດືອນກັນຍາປີ 2025 ເປັນຕົ້ນມາ. ຜ່ານການກະກຽມຄວາມພ້ອມ ດ້ານຕ່າງໆ ໃນການເປີດງານດັ່ງກ່າວ ແມ່ນມີຄວາມກຽມພ້ອມທຸກດ້ານ. ໃນໂອກາດດັ່ງກ່າວ, ທ່ານ ສຸວັດ ມະຫາວົງສະໜັ່ນ ຮອງປະທານຄະນະກຳມະການປົກຄອງແຂວງ, ປະທານຈັດງານ ໄດ້ຂຶ້ນກ່າວເປີດງານບຸນປະເພນີປະດັບເຜົ່າ ເພື່ອສົ່ງເສີມການທ່ອງທ່ຽວຂອງແຂວງອຸດົມໄຊ ປະຈຳປີ 2026 ຢ່າງເປັນທາງການ. ທ່ານກ່າວວ່າ, ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ພວມຊົມເຊີຍຜົນສຳເລັດການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ, ຂອງພັກ ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເວົ້າລວມເວົ້າສະເພາະແຂວງອຸດົມໄຊ ພວມສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 10 ເຂົ້າສູ່ລວງເລິກ, ຕິດພັນກັບການສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ເປັນຂະບວນຟົດຟື້ນ, ຕາງໜ້າໃຫ້ຄະນະພັກ, ຄະນະກຳມະການປົກຄອງແຂວງ ກໍຄືຄະນະຮັບຜິດຊອບຈັດງານບຸນປະເພນີປະດັບເຜົ່າ ຂໍສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ມາຍັງບັນດາທ່ານການນຳພັກລັດທຸກຂັ້ນ, ແຂກຖືກເຊີນ, ຕະຫຼອດຮອດປະຊາຊົນບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ມາຮ່ວມງານບຸນປະເພນີປະດັບເຜົ່າ ເພື່ອສົ່ງເສີມການທ່ອງທ່ຽວແຂວງອຸດົມໄຊ ປະຈຳປີ 2026 ໃນຄັ້ງນີ້. ແຂວງອຸດົມໄຊເປັນແຂວງໜຶ່ງທີ່ຕັ້ງຢູ່ໃຈກາງຫ້າແຂວງພາກເໜືອຂອງ ສປປ ລາວ, ມີເນື້ອທີ່ພູດອຍກວມ 85%, ປະກອບມີເຈັດເມືອງ, ກະກຽມສ້າງຕັ້ງມີ 28 ຕາແສງ, ມີ 466 ບ້ານ, ພົນລະເມືອງປະມານ 343,044 ຄົນ, ຍິງ 169,478 ຄົນ, ເປັນແຂວງໜຶ່ງທີ່ມີຫຼາຍຊົນເຜົ່າມາດຳລົງຊີວິດຢູ່ຮ່ວມກັນມາແຕ່ດົນນານ. ໃນນີ້ປະກອບມີ 12 ຊົນເຜົ່າຢູ່ຮ່ວມກັນ, ເຊິ່ງແຕ່ລະເຜົ່າລ້ວນແຕ່ມີວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ມີພາສາປາກເວົ້າທີ່ເປັນເອກະລັກສະເພາະຂອງຕົນເອງ. ມີມູນເຊື້ອຄວາມດຸໝັ່ນ, ສາມັກຄີປອງດອງ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເປັນເຈົ້າການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາແຂວງອຸດົມໄຊ ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ໂດຍອີງໃສ່ທ່າແຮງ, ຈຸດພິເສດ ແລະ ເງື່ອນໄຂທີ່ໄດ້ກ່າວມານັ້ນ, ບວກກັບຄວາມຫຼາກຫຼາຍທາງດ້ານວັດທະນະທຳ, ຮີດຄອງປະເພນີຂອງບັນດາເຜົ່າ, ຄະນະພັກ, ຄະນະກຳມະການປົກຄອງແຂວງ ຈຶ່ງໄດ້ເຕົ້າໂຮມເອົາງານບຸນຂອງເຜົ່າຕ່າງໆ, ໂດຍສະເພາະແມ່ນຫ້າເຜົ່າຄື ເຜົ່າລາວ, ກຶມຸ, ມົ້ງ, ເຜົ່າຫໍ້,